ເອົາລະແມ່ ພວກເປັນໝູ່ນຳກັນນີ້ ເອົານຳກັນເດີ ເຂົາເປັນໝູ່ນຳກັນນີ້ ໝູ່ມີແຕ່ ບໍ່ ຂ້ອຍຢາກດຶງເລີຍ ລາວມີແຕ່ຊິດຶງຂ້ອຍເດ້ນີ້ ບໍ່ ຢາກຖາມອານ້ອຍຂະໜົມ ມາ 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 ຖາມມາ ເຮົາແຮງຢາກມີໝູ່ຢູ່ນີ້ ຢາກຖາມຄວາມຮູ້ສຶກກັນນະ ມີພະລັງນຳກັນເດ້ເນາະ ຢາກຮູ້ສຶກແບບໃດ? ຢາກຖາມຄວາມຮູ້ສຶກໃນການເປັນໜີ້ຊັ້ນຊະ ຄືແບບໃດແບບໜຶ່ງ ຖາມວ່າມີບໍ່ ກະດີຢູ່ອ້າຍເນາະ ແຕ່ຖາມວ່າເປັນໜີ້ເປັນສິນນີ້ກະ ເຮົາກະມີແຕ່ພະຍາຍາມແຕ່ລະເດືອນໃຫ້ໄດ້ປະມານຫຼັກໝື່ນປາຍ ເອົາໄປໃຫ້ເຂົາເຈົ້າແບບນັ້ນຫັ້ນນະ ເຮົາຕ້ອງເຮັດແບບນັ້ນ ຊິໄດ້ ເຮົາຊິຖອກເບິດກະບໍ່ມີເງິນເດ້ ຫຼັກໝື່ນປາຍນີ້ຄືເງິນເດືອນເຈົ້າບໍ່? ເຮົາຕ້ອງໂຮມຫຼາຍແນວເດ້ອ້າຍ ເຈົ້າຖອກເພິ່ນນະບໍ່? ແມ່ນ ຄືໄປສົ່ງ ເອົາ ພີ່ນ້ອງເນາະ ສະບາຍດີເດີພີ່ນ້ອງ ສະບາຍດີກັນເບິດຄູ່ສູ່ສູ່ຄົນ ພີ່ນ້ອງເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ອີກຄືເກົ່າ ພໍ່ແມ່ພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ເປີດຄລິບເປີດພາບມາກະຢູ່ນຳກັນເດີພີ່ນ້ອງເດີ ຢູ່ນຳຊ່ອງຂອງບ່າວຍາວພີ້ແຫຼະພີ່ນ້ອງເອີຍເນາະ. ພໍດີທາງບ່າວຍາວເນາະພີ່ນ້ອງເອີຍ ມາຫານ້ອງນ້ອຍອີກລອບໜຶ່ງ ມື້ວານນີ້ມາຢູ່ ແຕ່ວ່າບໍ່ໄດ້ແວ່ ເພາະວ່າມັນຄ່ຳພີ່ນ້ອງເອີຍເນາະ ມາກະມາພໍ້ທາງບ່າວແສນເນາະ ພໍ້ທາງບ່າວແສນ ແລ້ວກະຮູ້ສຶກວ່າເພິ່ນຊິຊວນບ່າວຍາວໄປໃສເນາະ. ສະບາຍດີເດີພີ່ນ້ອງ ສະບາຍດີ ສະບາຍດີ ສະຫວັດດີ. ເກືອມັນນັ້ນບໍ່ມາກິນ? ຄືຫູຕາຍແທ້ ເອົາຈື່ເຫຼືອ ແຕ່ວ່າຊິວ່າຫ້ອງທ້ອງຢູ່ຈັກ ມາກິນນຳກັນ ຈ້າແກງໜໍ່ໄມ້ກໍໄວ້ກັນກິນ ຍັງຢູ່ ໄວ້ອັນຜົວເຈົ້າຊະຫັ້ນນະ. ນ້ອງນິວກໍລຳໜໍ່ໄມ້ເນາະ ໃຫ້ກິນກຽດເນາະ ລຳໃຊ້ມືກິນຢູ່ ເຮັດໜໍ່ໄມ້ລະລຳ ລາວກໍບໍ່ລຳແທນເຈົ້ານະ. ມາຮອດແຕ່ເຫິງແລ້ວບໍ່? ໂດຍ ປະມານ 20 30 ປະມານ 30 ນາທີລະ ປະມານ 30 ນາທີເນາະ ພີ່ນ້ອງເອີຍ ຄລິບກໍໄດ້ເດ້ 20 ນາທີເດ້ ຊິພາກັນໄປທາງໃດນີ້ນະ? ວ່າຊິໄປມອບເຄື່ອງໄງ ມອບເຄື່ອງ ມອບເຄື່ອງ ບ້ານຫຍັງນະ? ດອນກອງເນາະ ດອນກອງ ບ້ານດອນກອງ ບ້ານນ້ອງບຸນຕາ ຕາສາວຜູ້ໄທ. ໂອ້ຍ ບໍ່ເປັນຕາຢາກໄປນຳແທ້ເຮີ້ຍ. ໄດ້ ໄປນຳກັນກໍໄດ້ ໄປແລ້ວວະ ໂອ້ ໄປ ໄປ ຕະ ໄປບໍ່? ໄປກໍໄປ ໄປເລີຍບໍ່ລະ? ເອົ້າ ບໍ່ ໄປ ໂທບອກເມຍກ່ອນ. ເອົ້າ ໂທບອກ ໂທບອກເມຍອີກ ຈະໄດ້ໄປຢູ່ລະບາດນີ້. ບໍ່ ຄືຂ້ອຍວ່າໜັກກໍ ໜັກກວ່າຂ້ອຍອີກນີ້ ໄດ້ ບອກເຂົາວ່າເມືອຄ່ຳເດີ ມື້ນີ້ຂຶ້ນໄປໄກຊີ້ນະ. ກັນບໍ່? ນອນເຮືອນຄົນດຽວຂ້ອຍ. ຫື? ນອນເຮືອນຄົນດຽວບໍ່ໄດ້. ເອົ້າ ມີອະໄລຊະ? ໂອ້ຍ ໃຫ້ມັນຮອດຄ່ຳກ່ອນກວ່າ ແຕ່ອັນວ່າຂັບຂີ່ລົດມານຳກັນ ກີ້ໂທຫາເມຍແຫຼະ. ເມຍນອນນາບໍ່? ເມຍດຳນາເດ້. ສ່ຳໃດຕິ? ເມຍນອນນາບໍ່? ແມ່ນ ດຳນາ ກໍມາໄດ້ຢູ່ເນາະ. ດຳນາແລ້ວກໍນອນເລີຍ. ເອົ້າ ລາວບໍ່ມີລົດຫຍັງມາ ລາວບໍ່ມີລົດຂີ່ມາ. ໂອ້ຍ ຄາວກີ້ມັນມີລົດຂີ່ມາ ຄາວຕະກີ້ ຄາວຕະກີ້ເນາະ. ອັນນັ້ນເດ້ ລັດອອກໄປຂ້າງໜ້າກໍໄດ້ຕົວະເຈົ້າກະ. ເຮົາຂີ່ລົດມານຳບ່າວແສນ. ອັນຍ່າງເອົາ. ຄິດຮອດເມຍຕິ? ຄິດຮອດເມຍຕິ ເຮັດເພື່ອເມຍເນາະ. ເຮີ້ຍ ປະເມຍບໍ່ໄດ້ດອກ ຈັກວ່າເມຍເມືອຖ່າຍເຮືອນແລ້ວ. ແມ່ນເນາະ. ເອີຍ ມານຳແມ່ນົນກໍໄດ້ ມື້ແລງຕອນແລງນະ ແລ້ວກໍຊວນກັນມາ ເຈົ້າກໍແຊັດບອກ. ອ້າວ ໄປຫາຊ່ອງທາງໃຫ້ໄດ້ຢູ່ດອກ ແມ່ນົນກໍໄປນາຄືກັນ. ເອົ້າ ແມ່ນົນກໍໄປນາໃຫ້ລາວ ລົງໄປໃຫ້ລາວ ພາກັນມາເລີຍ. ເຮົາຢ້ານເມຍ ເຮົາຢ້ານເມຍເຮົາຄິດຮອດ ບອກເມຍກ່ອນເດີ. ຫັ້ນນະ ບອກເມຍກ່ອນ ຢ້ານເມຍເຮົາຄິດຮອດເຮົາ. ຊິເວົ້າອີ່ຫຼີນີ້ ຕະກີ້ຄິດໜັກຢູ່ເດ້ວ່າ ໂອ້ຍ ເຮັດໄດ້ເດ້ ບໍ່ໄດ້ ບໍ່ໄດ້ຄິດໜັກເດ້. ໄປຄິດດີໆບໍ່? ຕັ້ງ ບໍ່ ຊິສົ່ງບອກວ່າ ທ້າວ ປະມານ 4 ໂມງຈະຍ່າງເມືອເດີ ຢ້ານມັນຄ່ຳມັນມືດ ຊິບອກເມຍແນວນີ້ ຄ່ອຍເມືອຫັ້ນແຫຼະ. ບອກດີໆເດ້ ຊິບອກ. ເອົ້າ ພີ່ນ້ອງເອີຍ ຖືວ່າມື້ນີ້ບ່າວຍາວມາຫາທາງນ້ອງນ້ອຍ ແລ້ວກະມາເຈີບ່າວຕ້າ ບ່າວ ທີມງານບ່າວແສນບ້ານເຮົາເນາະ ພີ່ນ້ອງເອີຍ. ແລ້ວກະເພິ່ນຊວນໄປອັນນ່າ ຫາສາວຜູ້ໄທ ມອບເຄື່ອງ ມອບເຄື່ອງມອບຂອງ ເພາະວ່າເພິ່ນມີງານມອບໝາຍ. ກໍຄືທາງໝໍຍາວເອງ ມື້ວານນີ້ກໍໄປແລ້ວ ພີ່ນ້ອງເອີຍ ແຕ່ວ່າບໍ່ໄດ້ໄປຫາຜູ້ສາວໂດຍຕົງເນາະ. ໄປເຂດຊ່ວຍເຫຼືອນີ້ແຫຼະ ສອງເຂດເມື່ອວານນີ້. ແຕ່ວ່າເຂດບ້ານນ້ອງບຸນຕາເຈົ້າເຄີຍໄປແລ້ວ? ພໍດີເລີຍເດ້ ຢາກໃຫ້ອ້າຍໄປເບິ່ງນຳກັນ. ອ້າຍໄປເຮັດ ກຳລັງນັ້ນຢູ່ ກຳລັງລວບລວມງົບຢູ່ຕອນນີ້ນະ. ເພາະວ່າຢາກເຮັດອັນມ້າງເນາະ ວ່າຊິ ແມ່ນ ໄປມ້າງເຮືອນໃຫ້ເພິ່ນໃໝ່ນະ ແຕ່ວ່າງົບເຮົາຍັງບໍ່ທັນໄດ້ພໍນະ. ແຕ່ວ່າລວບລວມງົບກ່ອນ ເຮົາຕ້ອງໄດ້ມ້າງ ຄັນມ້າງເຮົາກໍຕ້ອງໄດ້ເຮັດໝ່ອງຢູ່ລາວໃໝ່ອີກຊີ້ນະ. ເພາະວ່າສະພາບເຮືອນທີ່ລາວຢູ່ປັດຈຸບັນນີ້ນະ ມັນແບບ ມັນໜັກແຮງແລ້ວນະ. ໄປເບິ່ງນຳກັນເນາະ ໄປເບິ່ງນຳກັນ. ວານນີ້ກໍບ່າວຫວດພາໄປຈົນຄ່ຳຈົນມືດ ພີ່ນ້ອງເອີຍເນາະ. ມື້ນີ້ກໍລາວຄືວ່າມີ FC ມາແຕ່ຝັ່ງໄທ ວ່າຊັ້ນ ໜ້າຈະບໍ່ວ່າງມື້ນີ້ ລາວບໍ່ວ່າງມື້ນີ້ ພີ່ນ້ອງ. ແຕ່ວ່າລົດຕູ້ເຮົາກາຍມາຊິຈັກເນາະ ໄປໄທ ໄປທະບຽນໄທ. ບອກລາວຢູ່ລາວວ່າ ໂອ້ຍ FC ແມ່ນແຫຼະ ອັນມີແຕ່ລົດຕູ້ ມັນເສັ້ນທາງນີ້ນະ. ວ່າໄດ້ນະ ໄປທາງອື່ນເນາະ ເສັ້ນທາງນີ້ພໍດີນະ. ໂອເຄ ໂອເຄເນາະ. ເອົາ ຖືວ່າ ເວົ້າໃນຮອບຫຼາຍປີເນາະ ທີ່ ໂອ້ ທອງຄຳລີ້ ທີ່ຊິໄດ້ຂຶ້ນລົດໄປນຳບ່າວແສນ ພີ່ນ້ອງເອີຍ. ຄັ້ງແລກຊ່ຳຈັກເນາະ. ຄັ້ງແລກເດ້. ເຈົ້າວ່າຄັ້ງແລກບໍ່ຈັກ. ຄັ້ງແລກເດ້. ຄັ້ງແລກເດ້ເນາະ. ລົດລາວຈົນໄດ້ລົດສອງຄັນແຫຼະ. ຕັ້ງແຕ່ພຸ້ນເນາະ ຕັ້ງແຕ່ລົດໂທນິກແລ້ວ ຜູ້ໄປນຳກັນຕະກີ້ກະເນາະ. ໂອ້ຍ ແມ່ນນະເນາະ. ແມ່ນໆ ຕັ້ງແຕ່ຍຸກລຳບັນ ໄປລາວ ໄປລາວຍັງຢັນໄວ້ວ່າຊັ້ນ. ເອົາ ຄົນໄປຊ່ຳເນາະ ຕອນນັ້ນກໍໄດ້. ໂດຍ ໄປບ້ານເພິ່ນຊິ ຂ້ອຍຍັງຄືເກົ່າ ຂ້ອຍນະ ຍັງຄືເກົ່າ ຍັງຄືເກົ່າ ຍັງຂີ້ແຫຼຄືເກົ່າດຽວນີ້. ໂອ້ຍເນາະ ຍັງບໍ່ທັນໄດ້ອອກມາຈ້າ. ບໍ່ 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 ຍັງ ບໍ່ໄດ້ ຂ້ອຍກໍລຸ້ນຢູ່ໄດ໋ວ່າເພິ່ນໄປເດ້ ບໍ່ຍາວຊິອອກນີ້ວ່າ. ເພິ່ນບໍ່ໄດ້ຊື້ໄດ້ລົດນະ. ເພິ່ນຊິຊື້ອັນຄາຣາມໍເຕີ. ຄາຣາມໍເຕີ. ບໍ່ ບໍ່ ຂາຍໄມ້ເອົາ ເວົ້າຍັງ ບໍ່ ມັນບໍ່ມີ ມັນບໍ່ພໍ ເງິນບໍ່ພໍ ມັນຂາດຫຼາຍ ພີ່ນ້ອງເອີຍ ຂາດຫຼາຍ ເກືອບຈະວ່າບໍ່ເຄິ່ງເລີຍ ບໍ່ພໍເຄິ່ງຄັບ. ແຍ່ພວງກໍຍັງບໍ່ເຄິ່ງ ເພາະວ່າມັນຍິ່ງຄືເຈົ້າຮູ້ແຫຼະ ທຸກມື້ນີ້ມັນໄມ່ພໍໄດ້ກິນຊື່ໆ. ວຽກການງານເຮົາມັນກໍບໍ່ຄືເກົ່າ ແລ້ວກໍມາລ້ຽງລູກນ້ອຍອີກເດ້. ພາລະຄອບຄົວເນາະ ພາລະຄອບຄົວ ລູກນ້ອຍ ລູກນ້ອຍກໍຄືໜຸ່ມເນາະ. ເງິນເດືອນເຮົາກະແຕ່ລະເດືອນກະມັນກະມີ 300-400 ນີ້ ມັນຊິພໍຊ່ຳໃດ? ເອົາໄປມາແຮ່ງກວ່າຮອດຜູ້ໃຫຍ່ເດັກນ້ອຍກິນເນາະ. ກວ່າເດ້ ກວ່າຮອດຜູ້ໃຫຍ່ ກວ່າ ຍິ່ງເຮົາເດີນທາງໄປໄກແຮ່ງ ຫຼາຍເນາະ ແຮ່ງຫຼາຍ. ບັດນີ້ເຮົາເດີນທາງແດ່ ບັດຄ່າເດີນທາງນຳເຮົາແຕ່ລະເດືອນແດ່ ບັດນີ້ກະ ໂດຍ ໜັກຄືວ່າແຫຼະ. ນັ້ນແຫຼະ ຈັ່ງວ່າມັນ ໝູ່ກໍລະຖາມມາຫຼາຍຄົນຢູ່ ມັນໃຜບໍ່ຢາກໄດ້ເນາະ ມັນບໍ່ໄດ້ພີ່ນ້ອງ. ແຕ່ລະຄົນນີ້ມີຄວາມໃຝ່ຝັນເບິດທຸກຜູ້ທຸກຄົນຫັ້ນແຫຼະເນາະ. ບາງເທື່ອຫຶນມາກໍວ່າຊິຮີດຄືວ່າຈິດເດ້ ບາງເທື່ອກໍ ເອົາລະແມ່ ເພາະເປັນໝູ່ນຳກັນນີ້ ເອົານຳກັນເດ້ ເພາະເປັນໝູ່ນຳກັນນີ້. ໝູ່ມີແຕ່ ບໍ່ ຂ້ອຍຢາກດຶງເລີຍ ລາວມີແຕ່ຊິດຶງຂ້ອຍເດ້ນີ້. ບໍ່ ຢາກຖາມ ອານ້ອຍຂະໜົມ ມາ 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 ຖາມມາ ເຮົາແຮ່ງຢາກມີໝູ່ຢູ່ນີ້ ຢາກຖາມຄວາມຮູ້ສຶກກັນນະ ມີພະລັງນຳກັນເດ້ເນາະ. ຢາກຮູ້ສຶກແບບໃດ? ຢາກຖາມຄວາມຮູ້ສຶກໃນການເປັນໜີ້ຊັ້ນຊະ. ຄືແບບໃດແບບໜຶ່ງ. ຖາມວ່າມີບໍ່ ກະດີຢູ່ອ້າຍເນາະ ແຕ່ຖາມວ່າເປັນໜີ້ເປັນສິນນີ້ກະ ເຮົາກະມີແຕ່ພະຍາຍາມແຕ່ລະເດືອນໃຫ້ໄດ້ປະມານຫຼັກໝື່ນປາຍ ເອົາໄປໃຫ້ເຂົາເຈົ້າແບບນັ້ນຫັ້ນນະ. ເຮົາຕ້ອງເຮັດແບບນັ້ນ ຊິໄດ້ ຖ້າເຮົາຊິຖອກເບິດກະບໍ່ມີເງິນເດ້. ຫຼັກໝື່ນປາຍນີ້ຄືເງິນເດືອນເຈົ້າບໍ່? ເຮົາຕ້ອງໂຮມຫຼາຍແນວເດ້ອ້າຍ. ເຈົ້າຖອກເພິ່ນນະບໍ່? ແມ່ນ. ຄືໄປສົ່ງງວດແຕ່ລະເດືອນນີ້ ໝື່ນເທົ່າໃດເຈົ້າສົ່ງ? 13,000. 13,000. ຄືແຕ່ລະເດືອນນີ້ຕ້ອງໄດ້ໄປ ຖອກເນາະ ຖອກ 10,000 13,760 ບາດ 60 ບາດ ແຕ່ລະເດືອນເນາະ. ແມ່ນ ທຸກເດືອນ ທຸກເດືອນ. ຂ້ອຍຮູ້ແລ້ວໂຕນະ ແຕ່ວ່າຢາກຖາມຄວາມຮູ້ສຶກຂອງນ້ອງເພິ່ນຊື່ໆນະ ວ່າເປັນຈັ່ງໃດຕອນເປັນໜີ້ແຕ່ໄດ້ນີ້ນະ ແຕ່ວ່າ ເລື່ອງນີ້ເຮົາກໍບອກບໍ່ຖືກຄືກັນເດ້. ບໍ່ດີໃຈບໍ່ ຫຼືວ່າເມື່ອຍ ຫຼືວ່າໃດໆນະ ຄວາມຮູ້ສຶກເຈົ້າ? ບໍ່ໄດ້ເຖິງຂັ້ນວ່າໄດ້ມາໄດ້ເສຍໃຈ ບໍ່ ມີແຕ່ວ່າເຮົາໄດ້ມາແຫຼະ ເຮົາພະຍາຍາມຮັກສາມັນໃຫ້ໄດ້ວ່າຊັ້ນນະ. ມີແຕ່ວ່າເຮັດໃຫ້ດີທີ່ສຸດ ໃຫ້ ແມ່ນ ພະຍາຍາມສົ່ງງວດໃຫ້ໄດ້ເນາະ. ແມ່ນ ຄັນວ່າ ບໍ່ຊ່າງ ຫ້ອງນຳບໍ່ໄດ້ກັນເນາະ. ຢ້ານວ່າເອົາມາແລ້ວ ຢ້ານແບບວ່າ ໂອ້ ເດືອນນີ້ບໍ່ທັນເລີຍ. ເຄີຍອຸກໃຈບໍ່? ມີເດືອນໃດທີ່ອຸກໃຈບໍ່? ໂອ້ 3 ເດືອນທີ່ແລ້ວນີ້ເດ້ 7,000 ບາດ ເດືອນໜຶ່ງ ເດືອນລະ 7,000 ບາດ ເງິນເດືອນຢູທູບນະ. ປາໂທ້ ບຸນທໍ່ ມີແບບວ່າເຮົາເຮັດຫຼາຍແນວ ພໍໄດ້ດຶງຊ່ວຍກັນ. ຄືນ້ອງເພິ່ນວ່າຂາຍເຄື່ອງຂາຍຂອງຕະຫຼາດຢູ່ເນາະ ໂຕນີ້ພີ່ນ້ອງ. ແຕ່ທີ່ອ້າຍຖາມວ່າ ມີເດືອນໃດທີ່ວ່າແບບວ່າອຸກໃຈແບບວ່າສຸດໆ ແບບວ່າ ປ້າ ຊິທັນບໍ່ຫັ້ນນະ? ແມ່ນ ກະມີຢູ່ອ້າຍ ກະມີ ກະມີອຸກໃຈຢູ່ເນາະ. ມີໂຕນີ້ນະ ແຕ່ກະເຮັດໄດ້ຊະ ເຮົາພະຍາຍາມແບບວ່າບໍ່ຢາກໃຫ້ເຂົາເຈົ້າມາເອົາຫັ້ນນະ. ກະເຄາະຂອດຫັ້ນແຫຼະອ້າຍ ແມ່ນອີ່ຫຼີເດ້. ເຂົາເວົ້າວ່າເປັນໜີ້ເຂົາເຈົ້ານີ້ກະຖືວ່າ ໂອ້ໂຕ ກະບໍ່ປານໃດເນາະ ຄືເວົ້າແດ່ຫັ້ນແຫຼະ. ແຕ່ວ່າກະພະຍາຍາມອ້າຍ ຄືເວົ້າ ແຕ່ກະໄດ້ຢູ່ດອກ ຖ້າວ່າເຮົາມີງານເປັນຫຼັກເປັນແຫຼ່ງເນາະ. ພີ່ນ້ອງ ພູດເຖິງ ຖ້າວ່າມີງານເປັນຫຼັກເປັນແຫຼ່ງຈັ່ງໃດ ຈັ່ງໃດກໍຜ່ອນໄດ້ ເພາະວ່າຄືພີ່ນ້ອງຝັ່ງໄທເພິ່ນນີ້ກໍເພິ່ນບໍ່ໄດ້ຊື້ເງິນສົດໃດ ເພິ່ນມີແຕ່ເງິນລາວທັງນັ້ນ. ມີຜ່ອນເອົາເນາະ ມີແຕ່ຜ່ອນ ກັບມະນຸດເງິນເດືອນຄືກັນນີ້ແຫຼະ. ຜ່ອນທັງນັ້ນ ມີແຕ່ຜ່ອນ. ສ່ວນຫຼາຍ ສ່ວນມາກກໍມີແຕ່ຜ່ອນເນາະ. ຜ່ອນຫຼາຍ ມີແຕ່ຜ່ອນ ຍາກ ຫາຍາກທີ່ອັນຝັ່ງໄທເພິ່ນຊິຊື້ສົດນະ. ຜ່ອນຄືກັນ. ມີແຕ່ວ່າຖາມເລື່ອງຄວາມອຸກໃຈມີ ແຕ່ວ່າກະຂໍພຽງແຕ່ຢ່າທໍ້ເທົ່ານັ້ນແຫຼະ. ມີຢູ່ບໍ່ມື້ທໍ້? ມີຢູ່ ຫາກບໍ່ຖອຍ. ກໍຄິດຢູ່ລາງເທື່ອ ລາງທີກໍ ໂອ້ຍ ເດືອນນີ້ຊ່ຳນີ້ວ່າຊັ້ນນະ ລູກຊິລະ ລາງທີກໍໄດ້ ຄົນດຽວດອກ ບໍ່ຢາກໃຫ້ເມຍເຫັນປານໃດ. ຄັບ ແບບນີ້ ແຕ່ວ່າ ແຕ່ວ່າເລື່ອງຄວາມທໍ້ຄວາມເມື່ອຍມັນກະມີຢູ່ແລ້ວເນາະ. ແຕ່ວ່າບາງເທື່ອມັນກະສິ່ງຫຼາຍຢ່າງມັນກະແບບວ່າຄິດຢູ່ໃນໃຈນະ ວ່າໄດ້ກະເນາະ. ແລ້ວກະ ຄືຊິແບບວ່າຫຸ້ມຢູ່ໃນໃຈນະ. ພໍ່ກັບແມ່ ກັ້ນໄວ້ຢູ່ໃນໃຈນະ ບາງທີບາງຢ່າງກະເນາະ. ພໍ່ກັບແມ່ນີ້ຄືບໍ່ໃຫ້ເພິ່ນຮູ້ເດັດຂາດນະ. ຄືຊິມີຄວາມໃນໃຈຢູ່ ແຕ່ວ່າຫາກບໍ່ສະແດງອອກມາ. ແມ່ນ ບໍ່ສະແດງອາການເນາະ. ຖືກເລກຄືອັນບ່າວນົງຢູ່ລາວໃຕ້ໃຄດອກເນາະ. ເອົາ ລາວຖືກເລກບໍ່ນັ້ນນະ? ຮະ? ລາວຖືກເລກບໍ່ນັ້ນ? ບໍ່ຖືກເລກກໍຊ່ຳຖືກເລກແລ້ວ. ກະລາວໄດ້ລົດນະ. ເພາະວ່າເງິນກະເປັນເງິນຊົດເຊີຍທີ່ເພິ່ນລົງໄຟຟ້າແຮງສູງຫັ້ນເດ້ ສວນກາເຟລາວ. ລົງໄຟຟ້າຖືກສວນກາເຟລາວຊີ້ບໍ່? ແມ່ນ ແລ້ວເພິ່ນຊົດເຊີຍໃຫ້ 400 ລ້ານ. ໂອ້ ເສົາດຽວອະ ນ້ອຍໆນະ. ບາງຄົນໄດ້ເປັນ 2 ຕື້ 3 ຕື້. ໂອ້ ເສົາດຽວ. ໂອ້ ຖ້າວ່າຖືກກັບດິນໃຜລະເພິ່ນຊິຊົດເຊີຍໃຫ້ຊີ້ບໍ່? ແມ່ນ ພວກທີ່ກັງຫັນເດ້ ກັງຫັນລົມ ພວກທີ່ກັງຫັນລົມທີ່ເພິ່ນສົ່ງໄຟຟ້າອອກໄປຂາຍເດ້. ແມ່ນ ເພາະວ່າຕອນແລກຂ້ອຍກໍຄິດວ່າລາວໄດ້ເງິນມາຈາກໃສ ອັນຊື້ລົດນະ ເພາະວ່າໜຶ່ງມາຂ້ອຍເຫັນລາວເຮັດເຮືອນຢູ່. ຂ້ອຍຄິດວ່າມີຜູ້ໃຫຍ່ຊື້ໃຫ້ ແລ້ວຂ້ອຍມາຮູ້ນຳບ່າວຕຽງ ແລ້ວບ່າວຕຽງວ່າບໍ່ ເງິນເປັນເງິນຊົດເຊີຍຈາກທີ່ ໂອ້ ຫຼາຍດີນີ້ ຫຼາຍດີ ແບບອັນພື້ນທີ່ຫຼາຍດີນີ້. ຫຼາຍບໍ່ຫຼາຍກະມັນໄປຖືກເດ້ ມັນໄປຖືກເລີຍເນາະ. ມັນໄປຖືກເສົາຂອງເຂົາ ກະເຮົາເວົ້າໃດກໍໄດ້. ແຕ່ວ່າບໍລິເວນແຖວໃກ້ໆນີ້ເປັນຂອງເຮົາຄືເກົ່າຢູ່ ຄືເກົ່ານະ ສະເພາະບ່ອນຕັ້ງຊື່ນີ້. ອັນຕັ້ງກໍຂອງເຮົາຄືເກົ່ານະ. ໄປຕັ້ງຢູ່ທີ່ ພຽງແຕ່ວ່າມາຕັ້ງທີ່ເຮົາຊື່. ເວົ້າງ່າຍມັນຢູ່ໃນແບບເພິ່ນແຫຼະ ເພິ່ນຫຼີກລ່ຽງບໍ່ໄດ້ເດ້. ບາງຄົນນີ້ ຄືວ່າເຮົາບໍ່ວ່າຢາກ ບໍ່ຢາກໃຫ້ໃຫ້ເພິ່ນຕັ້ງຊື່ໆກໍໄດ້ບໍ່? ບາງຄົນນີ້ຄືອັນ ຕາມບ່າວຕຽງເວົ້າດອກ ບາງຄົນນີ້ແບບວ່າ ມັນຢູ່ໃນແບບເພິ່ນເດ້ວ່າຫຼັກນີ້ມັນຕ້ອງໄປທາງນີ້ທາງນີ້ ແລ້ວມັນຫຼີກບໍ່ໄດ້ເດ້. ໄປຕາມແຜນເພິ່ນນະ ມັນໄປຕາມແຜນເພິ່ນແຫຼະ. ບາງຄົນນີ້ມັນໄປຖືກອັນວ່າເຮືອນນີ້ ຊ່ຳເຮືອນ ຊ່ຳເຂົາສ່ຽວບາດນີ້ ອັນເຈົ້າຂອງເຮືອນນະ. ໂອ້ ໜຶ່ງນີ້ມັນຕ້ອງມີຄົນ ຖ້າວ່າມັນຖືກແບບເພິ່ນກໍຫຼີກໄປທາງໃໝ່ບໍ່ໄດ້ອີກເນາະ. ມັນບໍ່ໄດ້ແລ້ວ ກໍເພິ່ນຈັ່ງຈ່າຍ. ເຫດເພິ່ນນັ້ນເນາະ. ບາງຄົນເພິ່ນວ່າ ບາງຄົນໄດ້ໄປ 2 ຕື້ 3 ຕື້ພຸ້ນ. ຍິ່ງກວ່າຖືກເລກເນາະ. ແມ່ນ ເພາະແຕ່ວ່າມັນເນື້ອທີ່ເຮົາຫຼາຍ ມັນກໍຖືກຫຼາຍເນາະ. ແຕ່ຄືຮູ້ແລ້ວ ເສົາອັນເປັນເຫຼັກນະບໍ່ ວ່າຫຍັງ ເປັນເຫຼັກນະບໍ່ ເສົາໂຕນັ້ນບໍ່? ກໍໜ້າຈະແມ່ນ ໄຟແຮງສູງນັ້ນແຫຼະ. ມັນຊິ ມັນ ກ່ຽວກັບກັງຫັນລົມເດ້ ກັງຫັນລົມຫຍັງ ກໍຕາມຂ້ອຍກໍຍັງບໍ່ຮູ້ຄັກປານໃດ. ແຕ່ກໍພໍຮູ້ທີ່ມາທີ່ໄປເນາະ. ແຕ່ຄືເຮົາຮູ້ແຫຼະ ລຸ້ນກັງຫັນລົມນະ ເງິນຊ່ຳນັ້ນມັນກໍ 300-400 ລ້ານນະ. ມັນແຄ່ເພິ່ນສົ່ງໄຟອັນອອກໄປຂາຍເທື່ອໜຶ່ງກໍເຫຼືອຕາຍ. ມັນແຕ່ວ່າມັນຫຼາຍສຳລັບເຮົາເນາະ. ໂອ້ ຜູ້ໄດ້ຮັບ ໂອ້ເນາະ. ແມ່ນ ຫຼາຍສຳລັບເຮົາເລີຍ. ແຕ່ວ່າຕຽງວ່າໄດ້ໜ້ອຍໄດ໋ 400 ລ້ານນະ. ທີ່ຈິງເຮົາຕ້ອງ ຢູ່ໃນເຮົາແບບເວົ້າບໍ່ ຫຼືວ່າແນວໃດ ເພິ່ນວ່າເພິ່ນກໍ ບໍ່ຮູ້ເດ ໂຕນີ້ກໍບໍ່ຢາກເວົ້າ ຍັງຜິດພຽ້ນ. ເພິ່ນຊິເຮັດແນວໃດ ເຮັດແບບໃດເນາະ ເພິ່ນຄູນເບິ່ງໄປ ເພິ່ນເວົ້າກັນແບບໃດເນາະ. ເພິ່ນຊິເຮັດແນວໃດ ຊ່ຳເພິ່ນຊິເຮັດບາດນີ້ ເນາະ. ມັນຂຶ້ນຢູ່ກັບຜູ້ເຈົ້າຂອງທີ່ພ້ອມແລ້ວວ່າມັກງ່າຍບໍ່ ຫຼືວ່າມັກ ມັກຍາກເນາະ ມັກຍາກ. ກໍຄືຫຼັກສັນຍານຄືກັນເດ້ເນາະ. ຫຼັກອິນເຕີເນັດນີ້ເນາະ ໄປໃຊ້ເພິ່ນກໍຊົດເຊີຍ ເພິ່ນກໍ ຊິມີຊົດເຊີຍຢູ່ເນາະ. ເປັນພື້ນທີ່ເຮົານະ ມັນກໍຕ້ອງຊົດເຊີຍ ມັນບໍ່ແມ່ນຂອງລັດຂອງຫຍັງເດ້ ພີ່ນ້ອງເອີຍ. ຂ້ອຍວ່າ ປາດໂທ້ ບັດຊິໄດ້ລົດວ່າ ເອົາ 400 ລ້ານ ກະລົດລາວ 500 ກວ່າ ລາວກໍມີເງິນຕື່ມໃສ່ເນາະ ຕື່ມໃສ່ກໍໄດ້ແລ້ວເນາະ. ເພາະວ່າຂ້ອຍກໍສຳຜັດໄດ້ຢູ່ວ່າ ຖ້າບໍ່ມີຜູ້ໃຫຍ່ຊ່ອຍກໍ ລາວຕ້ອງເອົາເງິນມາແຕ່ໃສ ກໍງົງຢູ່ນະ ເພາະວ່າ ຕົວນີ້ເນາະ ເພາະວ່າກໍພໍຮູ້ຢູ່ນະ ລາວເຮັດເຮືອນຢູ່ນະ ລາວຊິເອົາເງິນມາແຕ່ໃສ ກໍວ່າ ເຮັດເຮືອນເຮັດຊານຢູ່ເນາະ. ແມ່ນ ກໍເລີຍ ບັດນີ້ລາວກໍເລີຍເອົາຕົວນີ້ກ່ອນບາດ. ແມ່ນ ລາວເຮັດເຮືອນຢູ່ ວ່າຖືກເລກ ຊ່ຳຖືກເລກຫັ້ນແຫຼະ. ໂອ້ ຊ່ຳຖືກເລກເລີຍເນາະ. 400 ລ້ານເນາະ. 400 ລ້ານ. ແມ່ນ ຊ່ຳຖືກເລກທີໜຶ່ງ ລາງວັນທີໜຶ່ງນະເນາະ. ໂອ້ ຊ່ຳຖືກເລກ ລາງວັນໜຶ່ງນະເນາະ. ແມ່ນໆ ຊ່ຳຖືກເລກຫັ້ນແຫຼະ ແລ້ວກໍ ກໍຖືວ່າດີໃຈນຳຢູ່ດອກເນາະ ພີ່ນ້ອງເອີຍ ຊິໄດ້ລົງໄປກໍຊິໄດ້ເພິ່ງພາອາໄສລາວຢູ່ດອກ ພີ່ນ້ອງເອີຍ. ກໍຄັນວ່າຍັງບໍ່ນັ້ນກໍເຮັດຄືເຮົານີ້ເຈົ້ານັ້ນ ເຮັດຄືເຮົານີ້ ບໍ່ໄດ້ມີໝູ່ເວົ້າເດ້. ແຕ່ວ່ານ້ອງຂອງວາຈິດນີ້ມັນດອກມັນຊິຫຼາຍກວ່າຫຼອກ ກໍເສຍດາຍນີ້ ລາວຖອກນ້ອຍເນາະ. ຖອກນ້ອຍເດ້ ເຮົາກໍໄດ້ນັ້ນຫຼາຍ ໄດ້ດົນ ຖອກແສນໜຶ່ງ. ແສນໜຶ່ງ ແສນໜຶ່ງ ບັດເຮົາກໍຄ່ອຍຜ່ອນໄປແຕ່ລະເດືອນບາດນີ້. ພໍອ້າຍອຸກໃຈນະ ໂຕບັດລົດເປັນຫັ້ນເປັນນີ້ມາພຸ້ນ ຄືຊ່ວງເຈົ້າເປັນນະ. ແມ່ນ ເພາະມັນມາ ຈັກອັນໃດຊິສ້ອມລົດ ຈັກອັນໃດຊິ ກະງວດເລີຍເນາະ ພໍງວດນະ ໂອ້ໂຕ ໂຕ ໂຕ ໂຕນີ້ກະ ມັນກະບອກບໍ່ຖືກເນາະ ບໍ່ແຊນເນາະ. ກະຖືວ່າມີ ພາວະນາແຫຼະ ກໍເຂົ້າໃຈ. ໂຕນີ້ກໍໄດ້ ເຮັດຈັ່ງໃດຊັ້ນ. ປ່ຽນແລັກປ່ຽນຫຍັງ ມັນກໍເປັນຊິວ່າຄືລົດຈັກລົດຫຍັງເຮົາໄດ້ ພີ່ນ້ອງເອີຍ ລົດໃຫຍ່ ວ່າ ຊ່ຳ ຍັງວ່າ ສາທຸ ຄັນວ່າຢູ່ດີມີແຮງກໍຖືວ່າລອດໄປ ວ່າຊັ້ນນະ. ໄປເລື້ອຍໆເນາະ. ກໍຊິໄດ້ຢູ່ດອກເນາະ ໄດ້ຢູ່ດອກ ເພາະວ່າຢ່າງໜ້ອຍນ້ອງເພິ່ນກໍມີຫຼັກຂາຍຂອງຢູ່ຕະຫຼາດນັດເດ້ ໄດ້ຢູ່ ເກັບເລັກເກັບນ້ອຍ ໄດ້ຢູ່ ໄດ້ຢູ່ ຕະຫຼາດນັດພໍໄດ້ຢູ່ດອກ ເຊື່ອຢູ່. ແຕ່ຄືໃຫ້ຍັງບໍ່ຮູ້ຈັກມື້ໃດ ມີແຕ່ຊິມີແຕ່ເງິນເກັບນະຊິເບິດໄປລະ. ເອົາ ມັນເບິດໃດ໋ ມັນບໍ່ໄດ້ຄືເຮົາຊື້ດິນຊື້ຄຳໄວ້ເດ້ ໃຊ້ຈ່າຍຕະຫຼອດເນາະ. ແມ່ນ ຄືເດືອນໃດໄດ້ ເດືອນໃດເຮົາບໍ່ໄດ້ ເຮົາບັດຈົກອອກມາ ພີ່ນ້ອງ ກໍເບິດໄປ ຈົກໄປ ໃຊ້ໄປເດ້ແຕ່ລະເດືອນ ກໍໄດ້ໝູນໄປແຕ່ລະມື້ເນາະ. ແມ່ນ ຄືຊ່ວງນີ້ກໍຄືພີ່ນ້ອງຮູ້ນະ 500 ຫຼຽນແຕ່ລະເດືອນນີ້ກໍຍັງບໍ່ໄດ້ ບືນຕາຍໄປຊ່ວງນີ້ ເດັກ ຊ່ວງຍາມແລ້ງເດ້ 7000 ບາດ ເດືອນໜຶ່ງ ປາດໂທ້ ບໍ່ຮອດໝື່ນ. ມັນເສດຖະກິດມັນຄືມື້ນີ້ກໍບໍ່ຄືແຕ່ກີ້ແຕ່ກ່ອນ ທາງບໍ່ຍາວກັບພີ່ນ້ອງເອີຍ ບັດນີ້ເງິນເຮົາຫາບໍ່ໄດ້ ບັດນີ້ເຮົາກໍຕ້ອງເອົາເງິນເກັບເຮົາມາໃຊ້. ແມ່ນ ມັນບໍ່ຄືເຮົາຊື້ທີ່ເດ້. ແມ່ນ ຊື້ທີ່ຊື້ຄຳກິນ ບົກຈົກບໍ່ລົງກໍແລ້ວ. ຍິ່ງຂຶ້ນ ຍິ່ງຂຶ້ນໄດ້ ກຳໄລຄຳເນາະ. ແມ່ນ ກັບທີ່ ທີ່ນີ້ ທີ່ແລ້ວຄູນກວ່າທອງ ກວ່າຄຳ ແຕ່ວ່າ ຊື້ມາກໍຂາຍເນາະ ຂາຍກິນກຳໄລ. ແມ່ນ ແຕ່ວ່າມັນຫາກຊິຂາຍຍາກກວ່າຄຳເຮົານະ. ເຮົາຂາຍເນາະ ມັນກໍໃຊ້ເວລາ. ແມ່ນ ແຕ່ບັດໄດ້ກໍໄດ້ເປັນກ້ອນໃຫຍ່ຊີ້ແຫຼະ ພີ່ນ້ອງ. ເວລາກຳໄລມັນກໍກ້ອນໃຫຍ່ຄືເວົ້າຫັ້ນແຫຼະ. ແມ່ນ ມັນກໍໃຊ້ເວລາ ເວລາເຮົາການ ເວລາເຮົາຂາຍຫັ້ນແຫຼະ. ກະຢ່າມັນ ມີແຕ່ຄູ່ມື້ນີ້ມັນ ຂ້ອຍກໍຢູ່ໄປກ່ອນ ມີແຕ່ວ່າໄດ້ມື້ໃດກໍເອົາມື້ນັ້ນ ບໍ່ໄດ້ເດືອດຮ້ອນອີ່ຫຍັງນະ ມີແຕ່ວ່າຢູ່ໄປ ກໍ ສູ້ໄປເລື້ອຍໆເນາະ. ແມ່ນ ຮອດຍາມ ຄັບ ຮອດຍາມ ເນາະ ແມ່ນ ຮອດຍາມມັນໄດ້ເອງ ມີແຕ່ຄິດອັນນີ້ ຄຳວ່າຈຳເປັນອີ່ຫຼີກໍໄປນຳໝູ່. ເຮົາລັດຄິວເລີຍ ເຮົາເຮັດ ລັດຄິວເລີຍ ລັດຄິວເລີຍ ໄດ້ສາເຈົ້າ. ແຕ່ກໍຟັງເບິ່ງ ເບິ່ງສະຖານະການການງານເຮົາມັນໝັ້ນຄົງມັນດີກໍບໍ່ແນ່ ອ້າຍກໍອາດຈະເອົາຄືເຈົ້າກໍໄດ້ ບໍ່ແນ່. ຟັງເບິ່ງ ຟັງໄປວ່າຊິເປັນຈັ່ງໃດບໍ່ໂຈ. ແມ່ນ ຄຳວ່າເຂົາເຈົ້າມາເອົາກໍ ເຮົາຄືຊິຊ່ຳນີ້ແຫຼະ ວ່າຊັ້ນນະ ຄຶດ ຫາກຄຶດເຜື່ອໄວ້ແລ້ວໂຕນີ້ນະ ຄຶດໄວ້ແລ້ວໂຕນີ້ ຄັນເຂົາເຈົ້າມາເອົາກໍຄືຊິຊ່ຳນີ້ແຫຼະ ວ່າຊັ້ນນະ. ຍັງລອດຢູ່ ຍັງໄດ້ຢູ່ລະຫວາ. ພະຍາຍາມເນາະ ກະຄອບຄອງໃຫ້ເພິ່ນຢູ່ນຳເຮົາດົນໆເດ້ ໃຫ້ວ່າເນາະ ກະພະຍາຍາມຢູ່ແຫຼະ. ໄປຊະໄປ ໂດຍ ມັນຊິຄ່ຳເຮົາແລ້ວເນາະ. ບໍ່ ຄລິບນີ້ບໍ່ໄດ້ເວົ້ານຳນ້ອງນ້ອຍເລີຍ ພີ່ນ້ອງເນາະ ສູ້ໆເດີ ວ່າຈິດເດີເນາະ ສູ້ໆນະ ນ້ອງນ້ອຍກະ ອ້າຍຊິເອົາໄປປະກ່ອນ. ໂດຍ ຢືມໄດ້ບໍ່ນີ້? ໄດ້ ໄດ້. 52 ຢືມ ຢາກປືນຊິມາຄືນ. ໂດຍ ໂຕໃຊ້ຢູ່ລະບໍ່? ໃຊ້ຢູ່. ໂຕເມືອນອນບ້ານລະບໍ່? ໂດຍ ແລ້ວໂຕສາກໃສ່ສາກລະບໍ່? ຮະ? ແລ້ວໂຕສາກ ສາຍມີບໍ່? ບໍ່ມີ ບໍ່ມີ ສາຍດຽວ. ຕະມີບໍ່? ມີບໍ່? ບໍ່ ເຫັນບໍ່ ຕາແຊດຫຼາຍ. ມາແບ່ງນະ. ບໍ່ ສາຍ ມາແບ່ງ. ໂອເຄ ຢືມເນາະ ຢືມຂອງນ້ອງນ້ອຍໄປກ່ອນ ພີ່ນ້ອງເອີຍເນາະ. ໂດຍ ໄປ ມີແຕ່ນັ້ນເດີ. ອ້າຍຊິໄປຫາສາວຜູ້ເທີກ່ອນ ພີ່ນ້ອງເອີຍເນາະ. ນ້ອງນິວກໍຍັງບໍ່ທັນໄດ້ມາເນາະ. ເຮັດໄດ້ ເອົາ ຢູ່ດີມີແຮງພີ່ນ້ອງເອີຍເນາະ. ກະ ເອົາ ໃຫ້ກູຊວນຊູເຂົ້າໄປ ມື້ໃດຊິໄດ້ອັນ ຍ່າງລູກຊີນະ ລຳໄຮ່ລຳນາ? ສອງຄ່ຳ. ສອງຄ່ຳ. ມາແຜກນ້ອຍ ມາແຜກນ້ອຍ ກູຊວນຊູອື່ນ. ຮ້ອນ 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 ພີ່ນ້ອງເອີຍເນາະ. ໄປ ຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງເອີຍ ຢູ່ດີມີແຮງ ຄູ່ສູ່ທຸກຄົນຫັ້ນແຫຼະເນາະ. ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີ ສະບາຍດີລະ. ໂອ້ຍ.